ເດ້ ໄວ້ແຕ່ເກົ່າເຮີ້ຍ ນີ້ຄັກກວ່າ. ສຳລັບເມນູເຮົາກໍແລ້ວຮຽບຮ້ອຍ ຊອຍຈຸ ໂອ້ຍ ບໍ່ແມ່ນ ບໍ່ແມ່ນຊອຍຈຸນະ ໂອ້ຍ ເວົ້າຜິດເລີຍທຸກຄົນເອີຍ. ນີ້ ອັນນີ້ກໍຕຳໝີ່ ແລ້ວກໍມີແຕງກິນກັບແຕງ ແລ້ວກໍໜໍ່ໄມ້ ອັນນີ້ກັບປາຕົ້ມແຈ່ວ ອັນນີ້ກິນກັບປາຕົ້ມ. ເຫັນເລີຫວານຢູ່ບໍ່? ຫວານລະ ແຊບ. ໂອ້ ໄກ່ກໍຫັນແຊວໆ ອັນນີ້ເນື້ອມັນກໍຄັກຢູ່ເດ້. ດຽວລອງກິນເບິ່ງວ່າມັນຊິຫວານຢູ່ບໍ່. ມາລາຢູ່ ມີຫວານປະເລີ. ເຫັນແລ້ວ ຈາງມາລາ. ກາບສະບາຍດີພໍ່ແມ່ພີ່ນ້ອງ FC ທຸກທ່ານທີ່ຕິດຕາມຮັບຊົມ. ຍັງບໍ່ທັນມີ FC ພີ່ນ້ອງເອີຍ ເວົ້າໄປກ່ອນ ເວົ້າຖ້າເພື່ອມີ FC ນະ. ມື້ນີ້ກໍພົບມາພໍ້ກັບບ່າວຍາອີກຄືເກົ່າ. ມື້ນີ້ກໍອອກໄປເຊີເບັດໄດ໋ທຸກຄົນເອີຍ ອອກໄປເຊີເບັດ ແລ້ວກໍຊິເລາະໄປເບິ່ງຄະນ້າພ້ອມນະ ຄະນ້າຂາດຫຼາຍ ປານຄະນ້າພ້ອມ ປານຄະນ້າ ແລ້ວກໍໄປປັກເບັດໄວ້ ປັກເບັດໄວ້ ແລ້ວກໍເລາະຢາມເບັດແດ່ ແລ້ວກໍປານຄະນ້ານຳນະ. ດຽວໄປເບິ່ງນຳກັນທຸກຄົນເອີຍ. ເບັດເຮົາກໍຫ້ອຍແລ້ວລະ ນີ້ ຫ້ອຍໂດຍຂີ້ກະເດີນ. ໄປມື້ນີ້ກໍໄປກັບສາວຜູ້ໄທໄດ໋ ມື້ນີ້ກໍໄດ້ ສາວຜູ້ໄທໃຫຍ່ນະ ນັ່ງຄຳຂ້າງຢູ່. ສາວຜູ້ໄທໃຫຍ່ ສາວຜູ້ໄທນ້ອຍ. ສະບາຍດີແລ້ວໄໝ? ຍັງທັນໄດ້ສະບາຍດີຢູ່ເຮີ້ຍ. ສາວຜູ້ໄທໃຫຍ່ກໍເອົາກ້ອງນຳເລີຍໆ ກໍມີລືມກ້ອງຈັບປານນີ້. ຕອນນີ້ກໍມາຮອດທົ່ງນາລະທຸກຄົນ. ດຽວໄປຫາເລາະປັກເບັດກ່ອນ ເລາະປັກເບັດແລ້ວຈຶ່ງໄປຫາປານຄະນ້າບາດນະ. ເດ້ ຄະນ້າກໍຂາດ ເຂົ້າກໍເບິດຫຼາຍກໍເຕີບ ເຂົ້າກໍນະຮະ ນ້ຳຊັດໄປ. ຕອນນີ້ກໍຖືວ່າຫາປັກເບັດກໍແລ້ວລະເດ້. ອັນນີ້ກໍຊິໄດ້ໄປຂຸດດິນເລີບປານເລີຍໄດ໋. ນີ້ປັກແລ້ວ ແລ້ວກໍຖືເຊີຍໂຕໜຶ່ງນະນີ້ ປາຄໍ່ນ້ອຍທຸກຄົນ. ນີ້ ນີ້ ມານະ ມານະ. ນີ້ ເອົາຄອງມານຳນະນີ້ ປາເອົາຄອງເລີຍ. ສາວຜູ້ໄທໃຫຍ່ເຮົາກະຊຸກລໍຢູ່. ນະ ດົງດິນນະນີ້ ໂຄ້ງລະ. ຫອມຂະໜາດໂດນີ້. ໂອ້ຍ ຫຍ້າເດ້. ໂອ້ ນ້ຳກະໄດ້ທາດໆຢູ່. ນີ້ ຮຽບຮ້ອຍ ນີ້. ເພິ່ນສອນຂີ້ດິນເຊື້ອລໍນີ້ ເພິ່ນເໝາະນີ້ ເປັນມືກ້ອງກໍເພິ່ນເວົ້າຍະ ເພິ່ນເວົ້າ. ເໝາະເລີຍຈັ່ງ ຫອມເຫັດຕາບອີກແລ້ວນີ້. ແມ່ນຢູ່ແຖວນີ້ບໍ່? ມີເຫັດບໍ່? ຫອມເອີຍ. ຊິເລີຫອມບໍ່? ເບິ່ງດູ ກຽມຫາເບິ່ງດູທຸກຄົນ. ສາວລັດຕະນາເພິ່ນວ່າຫອມເຫັດຕາບຢູ່ນີ້ນະ. ໜ້າຈະມີເຫັດຢູ່ດຽວນີ້. ໄດ້ປ່ອງໜຶ່ງລະ. ບັດນີ້ກໍຊິໄດ້ໄປຫາເລາະໄປຢາມເບັດກ່ອນ ໄປເລາະເບິ່ງເບັດກ່ອນ ວ່າປາມັນຊິຖືກຢູ່ບໍ່. ນີ້ ມື້ນີ້ສາວຜູ້ໄທນ້ອຍບໍ່ໄດ້ມາມື້ນີ້ນະ ມີແຕ່ສາວຜູ້ໄທໃຫຍ່ນີ້ລະ. ໂອ້ ມີແຕ່ຫຼາງລ້ອນທັງໝົດເນາະ. ລ້ອນນີ້ບໍ່? ລ້ອນດຸກະດໍນີ້. ບັນຍາກາດມື້ນີ້ກໍຄັກໆ ລົມໆ ຄຶ້ມໆ ເບິ່ງດູ ຄຶ້ມຍອງໆ ຢູ່ນີ້. ແມ່ນຖືກແລ້ວ. ໂອ້ ປາຄໍ ຖືກປາຄໍນ້ອຍທຸກຄົນເດ້. ມັນກະສ່ວນຫຼາຍກໍເຫຍື່ອລ້ອນເດ້. ເສື້ອໜ້ອຍດຽວນີ້ກໍມາຢາມ ໄປອັດຂະໜາດປ່ອງນ້ອຍໆ ນີ້ກໍມາຢາມ ກໍລ້ອນຫຼາຍລະ. ດຽວມາລຸ້ນເບິ່ງ ສາວຜູ້ໄທໃຫຍ່ເຮົາຊິປົດປາໄດ້ຢູ່ບໍ່? ມາລຸ້ນສາວຜູ້ໄທໃຫຍ່ເນາະ ປົດປາໄດ້ບໍ່ ຫຼືສາວຜູ້ໄທນ້ອຍບໍ່? ຫຼຸດຢູ່ຕົວນີ້. ເຮັດ ຢ່າບອກເດ້ວ່າປົດບໍ່ໄດ້. ບິດເງີບອີກ ໂຍນສາຍຄັນເບັດອອກໄປ. ບໍ່ໄດ້ແທ້ໆ. ຊິໄດ້ບໍ່ ໄດ້ບໍ່ ລຸ້ນເບິ່ງກັນ. ໄດ້ແຕ່ຊ່ວງຫາດດອກ. ໂອ້ ໄດ້ເສີຍ ໄດ້ເສີຍ. ໂອ້ ເກັ່ງໆໆໆ. ຍິ້ມໄປປ່ອຍຄືສາວຜູ້ໄທນ້ອຍລະໄໝ? ຍິ້ມໄປປ່ອຍຈະປາ. ຫຼັງຈາກເຮົາ ໂອ້ ຮ້ອນເນາະ ປົດແລ້ວ ແລ້ວກໍຊິໄປເລາະໄປຕໍ່ອີກນະ. ລາງນີ້ກໍຖືກລະ ປາຄໍນ້ອຍໂຕນີ້ເຊີ. ເຫັນແລ້ວ ສົງໄສກະປູກັດຕາມເບິ່ງນີ້. ເຫັນ ກະໂຕກະເຫັນບໍ່ລະ ທຸກຄົນ. ເຫັນໝົດປາກະ ເຫັນເລີຍ ກະປູກັດ. ຖືກອີກລະ. ໂອ້ ປາກໍມີແຕ່ໂຕໃຫຍ່ໆນະ ໝົດຖືກກໍໄດ້. ກຸມປ້ຳເອົາເດ້ຫັ້ນກະ. ມັນຄືແຖວພາເຫຍື່ອພານ້ອຍແບບ ນ້ອຍກວ່ານີ້ນະປາ ເຫຍື່ອເຫຍື່ອເລີຍນີ້. ໂຕເລີກກໍປາດໂທ້ ໂຕລະດັບ 3-4 ໂລທຸກຄົນເອີຍ. ປາມີລະດັບ 3-4 ໂລ ປາ ໂອ້ຍ ປາກະ ນີ້ທຸກຄົນ ໂຕນີ້ແຮງໃຫຍ່ນະນີ້. ປາດ ໂອ້ຍ ນີ້ແມ່ນ 5 ໂລເນາະໂຕນີ້ 12 ໂລພຸ້ນແຫຼະ. ໂອ້ ໃຫຍ່ອີ່ຫຼີດອກນີ້ເຈີ ສ່ຳແຂນ ສ່ຳຂານີ້ນະ ສ່ຳຂາກົບ. ໂອ້ ຂ້າງໃນໄດ້ ໄປໄດ້. ໂອ້ ປາໃຫຍ່ ປາມີກິນຕະເທັງ ພໍໄດ້ມາປຸ້ນຢູ່ດອກຢ່າງນີ້ກະ. ເດ້ ຂະໜາດແຖວນີ້ກໍມັນຫຼົ່ນທຸກຄົນ ຫຼົ່ນແລ້ວກໍຂາດ ປານໄປໄດ້ເລີຍ. ມັນລົງໄປເຂົ້າແຖວນັ້ນກໍ ເພື່ອຊິຂຶ້ນ. ຕອນນີ້ກໍຢາມເບັດ ຢາແລ້ວກໍມາເບິ່ງອັນນີ້ທຸກຄົນ ນີ້ ອັນນີ້ມັນຈະມີໂປະຢູ່ນີ້ນະທຸກຄົນ ນີ້ ມີໂປະຢູ່ນີ້ລະ ວ່າຊິເອົາເມືອເກືອກົບນະ ພໍດີວ່າຫົວອາຫານກົບໝົດ ຊ່ວງນີ້ງົບມີແດ່ ກໍເລີຍຫາເອົາແນວນີ້ລະໄປເກືອມັນ ເກືອກົບກໍໄດ້ ບາງທີກໍເອົາຫ້ຳເອົາເພິ່ນນຳນັ້ນລະ ຊ່ວງນີ້ງົບບໍ່ມີ ກະເກືອກົບກໍໄດ້. ບ້ານຂ້ອຍເອີ້ນໂຫປົມເປັດນີ້ນະ ໄປບໍ່ຫາເຮັດຈັບ. ໂອເຄທຸກຄົນ ຕອນນີ້ກະມາຮອດເຮືອນລະ ມາຮອດເຮືອນກະຊິໄດ້ຫາເຮັດຢູ່ເຮັດກິນ ໄຟກະດັງແລ້ວລະ ກ່ອນຊິຫາເຮັດຢູ່ເຮັດກິນກະເອົາຊິກິນແຕງກ່ອນເດ້ ນີ້ ແຕງກິ່ງທຸກຄົນ ນີ້ນະ ໃສ່ເອົາໜ່ວຍມັນໃສ່ຕຸ້ມ. ສຳລັບປາເຮົາກະມີມານໄປເລີຍມື້ນີ້ນະ ນີ້ຄືສາວຜູ້ໄທນ້ອຍໄປນຳເອົາມານມື້ນັ້ນນະ ນີ້ກະ ມາລັອກປອກແປກສອງສາມໂຕທຸກຄົນເອີຍ. ໄປ ສອງ ສີ່ ຫົກ ເຈັດໂຕນະ. ປາກໍເຈັດໂຕນະ ເຈັດໂຕກໍຕົ້ມປານີ້ແຫຼະ ຊິກິນມື້ນີ້ນະ ຕົ້ມກັບແຈ່ວ. ເດີໆໆ ຂ້ອຍເຮັດເປັນແຖວ ຈັດເປັນ ເຮັດເປັນແຖວເປັນແຖວລຽບຮ້ອຍ. ໂອ້ ເຮັດເປັນແຖວ ເຮັດເປັນເພື່ອ ເພື່ອມັນງາມ. ເຫັນແລ້ວຫວານຢູ່ບໍ່? ຫວານລະ ແຊບ. ເບິ່ງ ລອງມັນກ່ອນ. ສາວລັດຕະນາເພິ່ນວ່າຫວານຢູ່ເດ້ ດຽວລອງມັນກ່ອນ ມັນຊິຫວານຢູ່ບໍ່? ໂອ້ ໄກ່ກໍຫັນແຊວໆ ອັນນີ້ເນື້ອມັນກໍຄັກຢູ່ເດ້. ດຽວລອງກິນເບິ່ງ ມັນຊິຫວານຢູ່ບໍ່? ມາລາຢູ່ ມີຫວານບໍ່ເລີ? ເຫັນແລ້ວ ຈາງມາລາຢູ່. ໝູນຍ້າຍມາລາ. ໂອ້ຍ ໃສ່ປາກ່ອນບາດນີ້. ປາກໍໄດ້ຫຼາຍຂະໜາດ ໂຕລະ 3 ໂລ 4 ໂລ ໂຕໃຫຍ່ຂະໜາດປາກໍນະ. ໂຕນີ້ກໍໄດ້ຢູ່ປະມານ 2 ໂລນີ້. ປາ 2 ໂລ 5 ໂລບໍ່? ເດ້ ປາເຮົາກໍໃສ່ລຽບຮ້ອຍ ລ້າງລຽບຮ້ອຍທຸກຄົນ. ມື້ນີ້ກໍຊິເອົາໄປເຊີໝໍ້ກ່ອນ. ນີ້ປາເຮົາໃສ່ລຽບຮ້ອຍ ອັນນີ້ກໍໄປເຊີໝໍ້. ນີ້ໝໍ້ກໍປົດລຽບຮ້ອຍ. ມີ 500 ແຕ່ເກົ່າເນາະ. ນີ້ ມີ 500 ແຕ່ເກົ່າເຮີ້ຍ. ນີ້ມີມາກກວ່າ ນ້ຳບັກຫຼາຍໆ ນ້ຳກະວ່າເຮັດນ້ຳຕົ້ມໝີ່ເລີຍ ເພາະວ່າເຍີະຕຳໝີ່ແດ່ມື້ນີ້ນະ. ນີ້ ສາລະພັດຫອມຊີ້ນງົວ. ລັດຕະນາເພິ່ນກໍເອົາໝີ່ມາ ນີ້ ວ່າຢູ່ຕຳໝີ່ນຳ. ໂຕນີ້ຄັກກວ່ານະ ເນື້ອມັນນະ. ໂອ້ ສຸກແລ້ວທຸກຄົນ. ດຽວຕັກປານີ້ອອກນີ້ ຕັກປານີ້ອອກແລ້ວກໍຊິເອົາໝີ່ລົງເລີຍ. ແທ້ໆ ຫ້ອງອັນນັ້ນນະ ກິນດຽວແລ້ວມັນກົບ. ໂອ້ ເປັດ ອັນກົບກໍກິນດຽວຢູ່ ກົບນີ້ກໍໄດ້. ໂອ້ຍ ລົງເລື່ອງເນາະ. ຕັກຕອນປາອອກ ບາດນີ້ກໍຊິເອົາຕອນໝີ່ລົງແລ້ວບາດນີ້ນະ. ເດ້ ຕັກປາອອກແລ້ວກະ ບາດນີ້ກະຊິເອົາໝີ່ລົງນີ້ ໝີ່ກະຕຳໝີ່ນະມື້ນີ້ນະ. ຕັ້ງຫ້ອງກິນດຽວດີ. ສີກົບຮ້ອງແອດໆໆໆຢູ່ທຸກຄົນ. ດຽວລົງໄປເບິ່ງກົບກ່ອນ. ນ້ຳມັນໜ້າຈະຄົບດຽວ ຫຼືວ່າມັນອັນນະ ຢ້ານມັນກິນດຽວນະ. ດຽວລົງໄປເບິ່ງກ່ອນ. ເດ້ ບ່ອນລ້ຽງກົບກະ ນີ້ສຽງມັນຮ້ອງກີ້ນີ້ນະ. ມັນຈັກຢູ່ເຊີງເໜືອລະ ເຍີະເຕີບລະກົບກະທຸກຄົນ. ນີ້ ເຍີະເຕີບລະໄດ໋ກົບ ຕະມຸຕະມາມຢູ່ນັ້ນນີ້. ນີ້ ຕົວນີ້ກໍ ຕະມຸຕະມາມຢູ່ເທິງ. ໂອ້ ມີເຫັນຈັກໂຕເລີຍ ອັນຄົບນີ້ກໍມີເຫັນເລີຍ ມີເຫັນທຸກຄົນເອີຍ. ລົງມາຫາຢ້ຽມໆ ມັນກໍຢາກຮ້ອງລະ ທຳມະດາແຕ່ເກົ່ານີ້ ຄັນຮ້ອງແອວໆນີ້ ມັນມີແລ້ວໂຕໜຶ່ງນະ ຄາບດຽວຢູ່ ເທື່ອມັນຄົບດຽວ ເທື່ອກະມັນຢູ່ກິນດຽວນະ. ນີ້ກໍມາເບິ່ງສາວລັດຕະນາເພິ່ນຕຳໄດ້ບັດນີ້ໄດ໋ ຕຳໝີ່ນະນີ້ ປຸງແລ້ວລຽບຮ້ອຍແລ້ວບໍ່? ຈັກເລີຍເປັນແນວນັ້ນ ປຸງແລ້ວລຽບຮ້ອຍກໍເອົາໝີ່ລົງເດ້ ໝີ່ເສັ້ນປຸ້ນແຂງ ແຂງ ໝີ່ເສັ້ນນີ້ ໝີ່ແຂງ ເສັ້ນນີ້ ເສັ້ນອ່ອນໆ ເສັ້ນກຸດແຂງ ເສັ້ນກຸດ ໂອ້ ຊາວໆ ລົງໄປເລີຍ ມີຮັກມີກັນເລີຍ ມາກິນ ໂອເຄທຸກຄົນ ສຳລັບເມນູເຮົາກໍແລ້ວລຽບຮ້ອຍ ຊອຍຈຸ ໂອ້ຍ ບໍ່ແມ່ນ ບໍ່ແມ່ນຊອຍຈຸນະ ໂອ້ຍ ເວົ້າຜິດເລີຍທຸກຄົນເອີຍ ນີ້ ອັນນີ້ກໍຕຳໝີ່ ແລ້ວກໍມີແຕງກິນກັບແຕງ ແລ້ວກໍໜໍ່ໄມ້ ອັນນີ້ກັບປາຕົ້ມແຈ່ວ ອັນນີ້ກິນກັບປາຕົ້ມ ນີ້ ບັດນີ້ລຸຍກັນເລີຍ ບັດນີ້ທຸກຄົນ ຄັກເລີຍນະມື້ນີ້ນະ ມາເດີພໍ່ແມ່ພີ່ນ້ອງເດີ ກິນເຂົ້າຊອຍຈຸ ບໍ່ແມ່ນ ບໍ່ແມ່ນຊອຍຈຸນະ ຫຼົງເວົ້າຊອຍຈຸເລີຍ. ຕຳໝີ່ ຕຳໝີ່ ແນວນັ້ນແຫຼະ ນີ້ ປາຄໍໂຕບັກໃຫຍ່ ໃຫຍ່ໝົດ ປາຄໍກໍໄດ້ນະນີ້. ປາຄໍໂຕໃຫຍ່ ປາຄໍໂຕໃຫຍ່ ໂຕລະ 2 ຄຳ. ແນວນີ້ລະ ອາຫານການກິນກໍໄດ້ ຫາມັນໝານມັນກໍໝານ ຫາມັນບໍ່ໝານແລ້ວກໍແນວນີ້. ເຄັມເດ້. ໂອ້ ແຊບ ເຄັມໜ້ອຍໜຶ່ງ. ເອົາເລີຍ ຕັກໃຫຍ່ ອັນນີ້ ຊອຍຈຸ ປາໂຕ ນີ້ ອັນນີ້ຊີ້ນເດ້ນີ້ ອາຫານປ່ານີ້ກໍ ນີ້ ອັນນີ້ກໍປາແຊລມອນ ນີ້ ໂອ້ ຄັກໆໆໆ ປາແຊລມອນ ແລ້ວກໍອັນນີ້ກໍຫອຍນາງລົມ. ອັນນີ້ກໍຕຳລົມ ມັນສຸດຍອດແລ້ວໄດ໋ ຕຳທະເລແລ້ວ. ມັນສຸດຍອດແລ້ວໄດ໋ ກິນທີ່ກຽມມັນສອງຄົນໂຕ ຕໍ່ແກ້ມນີ້ກໍກິນໝົດ. ຍັງກັບຜັກຫອມ ຜັກຫອມຄືຜັກຫອມເປ. ອັນນີ້ມາທາງເທິງ ໝົດລຽບຮ້ອຍທຸກຄົນເອີຍ. ນັ້ນກໍຄລິບນີ້ກໍໄດ້ຈົບແລ້ວທຸກຄົນເອີຍ. ກິນພໍນະ ກິນພໍຢູ່ໄດ້ນະ ກິນເພື່ອຢູ່ ແມ່ນຢູ່ເພື່ອກິນໄດ໋. ສ່ຳນີ້ກໍຖືວ່າໂອເຄລະ ແນວຢູ່ແນວກິນມື້ນີ້ກໍໄດ້ ໄດ້ຖ່າຍໃຫ້ທຸກຄົນເບິ່ງໄດ້ສ່ຳນີ້ລະນະ. ຈັ່ງກະຄລິບນີ້ກໍຊິໄດ້ຈົບທຸກຄົນເອີຍ. ໄວ້ພົບພໍ້ກັນຄລິບໜ້າພຸ້ນລະ ມາພົບພໍ້ກັນໃໝ່ອີກ.